ບາດນີ້ຊິເວົ້າເປັນພາສາລາວເນາະ ຈັ່ງຟັງເຂົ້າໃຈງ່າຍແມ່ນຫຍັງ. ຄັນພາສາບາລີນີ້ມັນຟັງເຂົ້າໃຈຍາກ ເພາະວ່າມັນເປັນພາສາສັງສະກິດ ພາສາພຸດທະເຈົ້າ ມັນແປໄດ້ຫຼາຍຄວາມໝາຍ ແປຍາກ. ກໍເວົ້າເປັນພາສາລາວວ່າ ໜຶ່ງ ໜີແກ່ບໍ່ໄດ້, ສອງ ໜີໄຂ້ບໍ່ພົ້ນ, ສາມ ທຸກຄົນຕ້ອງຕາຍ, ສີ່ ຕ້ອງພັດພາກຈາກຂອງຮັກ ແລະກະຫ້າ ຕ້ອງເປັນໄປຕາມວັດຖະຈັກຂອງກຳ. ນີ້ເນາະ ຫ້າຢ່າງ. ໜຶ່ງ ໜີແກ່ບໍ່ໄດ້ ຢ່າງໃດທີ່ຄົນເຮົາເກີດຂຶ້ນມາ ບໍ່ເຖົ້າບໍ່ແກ່ນີ້ມີບໍ່ແມ່ຍ່າ? ບໍ່ມີເນາະ. ແກ່ຕັ້ງແຕ່ຢູ່ໃນທ້ອງ ເຫັນບໍ່? ເຖົ້າ ອັນທ້ອງແກ່ 9 ເດືອນ ພໍຮອດ 10 ເດືອນກໍຄອດອອກມາ ຈະເລີນເຕີບໂຕ ເປັນໜຸ່ມເປັນສາວ. ນີ້ແຫຼະເພິ່ນຈັ່ງເວົ້າໄວ້ວ່າ ໜີແກ່ບໍ່ໄດ້. ເພິ່ນກະເວົ້າໄວ້ເປັນປິດສະໜາທຳອີກເດ້ແມ່ຍ່າ. ອີ່ຫຍັງເພິ່ນວ່າ ດຳແລ້ວກາຍກັບຂາວເນາະ, ດຳກາຍເປັນຂາວ, ຍາວກາຍເປັນສັ້ນ, ໝັ້ນກາຍເປັນຄອນ, ຢ່ອນກາຍເປັນຕຶງເນາະ, ຊຶງກາຍເປັນເຊີະ. ນີ້ຫຍັງແມ່ຍ່າ? ດຳແລ້ວກາຍເປັນຂາວນີ້ຫຍັງ? ເສັ້ນຜົມເນາະ. ເຫັນບໍ່? ຈາກທີ່ມັນດົງດຳເນາະ, ຈາກເປັນໜຸ່ມເປັນສາວຜົມດຳ, ພໍເຖົ້າແລ້ວມັນເປັນຈັ່ງໃດ? ມັນປ່ຽນສະພາບເນາະ, ກາຍເປັນສີຂາວ. ເພິ່ນວ່າ ເສັ້ນຜົມຂາວເສັ້ນໜຶ່ງນີ້ມັນເຕືອນເຮົາແລ້ວເດ້ແມ່ຍ່າ. ເຕືອນວ່າຈັ່ງໃດ? ໃກ້ຊິຕາຍແລ້ວເດີ. ຖ້າຫາກວ່າສອງເສັ້ນເດ້ ມັນກໍເຕືອນສອງເທື່ອເນາະ. ຖ້າຄືຢ່າງແມ່ຍ່ານະເນາະ ເບິດຫົວນະ ມັນກໍສົມຄວນຕາຍແລ້ວເດີ. ມັນຊິວ່າຈັ່ງໃດແມ່ຍ່າ? ອັນນີ້ມັນເປັນທຳມະເນາະ ເຕືອນ. ເຫັນບໍ່? ເຮັດໃຫ້ເຮົາບໍ່ປະໝາດເນາະ. ອັນນີ້ເພິ່ນວ່າໜີແກ່ບໍ່ໄດ້ເນາະ. ປະການທີສອງຄືໜີໄຂ້ບໍ່ພົ້ນ. ເວົ້າຍາວໆເນາະແມ່ຍ່າ, ເວົ້າໄວເພາະວ່າເວລາ ແລ້ວກໍຈະບໍ່ໄດ້ແປຫຼາຍຄວາມໝາຍຫັ້ນນະ. ອັນນີ້ກໍຂໍອະໄພ ລັດເອົາ. ທີ່ຈິງແລ້ວມັນກໍຈາກດຳກໍກາຍເປັນຂາວເນາະ, ຈາກຍາວເດ້ ເອົາຕົວນີ້ກ່ອນເນາະແມ່ຍ່າ, ສາຍຕາເນາະ ກາຍເປັນສັ້ນ. ພໍເຖົ້າມາແລ້ວກໍສາຍຕາສັ້ນ, ຄືຢ່າງອາດຕະມານີ້ກໍສາຍຕາສັ້ນເນາະ ຕ້ອງໄດ້ໃສ່ແວ່ນ. ຖ້າຖອດນີ້ກໍມົວເບິດ ແນມບໍ່ເຫັນ. ນີ້ເຫັນບໍ່ເນາະ ສັດຈະທຳມັນເຕືອນເຮົາ. ຍາວແລ້ວກາຍເປັນສັ້ນ, ໝັ້ນແລ້ວກາຍເປັນຄອນ ແມ່ນຫຍັງ? ແຂ້ວເນາະ. ນີ້ພໍເຖົ້າມາແລ້ວມັນກໍແຂ້ວລ່ອນ, ກິນຫຍັງກໍຍາກ, ຫຍ້ຳຂອງແຂງນີ້ກໍບໍ່ໄດ້, ເຈັບເນາະ ບໍ່ມີ. ລາງຄົນກໍມີແຕ່ເຫງືອກແດງໆ. ນີ້ແຫຼະເພິ່ນວ່າເນາະ ສັດຈະທຳ. ແລະກະປະການສຸດທ້າຍຄືຄວາມຈຳເນາະ, ຊຶງແລ້ວກັບເຊີະ ເພິ່ນວ່າຄວາມຈຳ. ເຖົ້າມາແລ້ວກໍລືມໜ້າລືມຫຼັງເນາະແມ່ຍ່າ. ແຜ່ພາດບ່າຢູ່ກໍຫາຢູ່ເບິດມື້ ຜູ້ໃດເອົາຂອງກູໄປເນາະ ວ່າເນາະ. ເຫັນບໍ່ ຄວາມຈຳຂອງເຮົາມັນບໍ່ທ່ຽງ. ສັດຈະທຳນີ້ມັນບົ່ງບອກໃຫ້ເຮົາບໍ່ປະໝາດ, ໃຫ້ຟ້າວເຮັດຄຸນງາມຄວາມດີເດີ. ສັງເກດບາງຄົນນະ ກິນແລ້ວກໍຍັງບໍ່ໄດ້ກິນເດ້ ເຖົ້າມາແລ້ວເນາະ. ກິນເຂົ້າແລ້ວກໍວ່າລູກຫຼານບໍ່ທັນໄດ້ແຕ່ງພາເຂົ້າໃຫ້ຢູ່, ບໍ່ທັນໄດ້ກິນຢູ່. ດ່າລູກດ່າຫຼານ, ໂທດລູກໂທດຫຼານ. ອັນນີ້ຄືຄວາມຈຳສັງຂານເຮົານີ້ມັນບໍ່ທ່ຽງເນາະແມ່ຍ່າ. ອັນນີ້ສັດຈະທຳຂອງຊີວິດ. ເພິ່ນຈັ່ງເວົ້າໄວ້ ໄວຂອງຊີວິດຂອງຄົນເຮົາເດ້ແມ່ຍ່າ. 10 ປີເນາະ ອາບນ້ຳບໍ່ໜາວ, 20 ປີ ກ້ຽວບ່າວກ້ຽວສາວບໍ່ເບື່ອ, 30 ປີ ມ້ວນເສື້ອຕື່ນກ່ອນໄກ່, 40 ປີ ນອນມືກ່າຍໜ້າຜາກ, 50 ປີ ໄປໄຮ່ມາຖອດຂ້າ ໄປນາມາຖອດຫຸຍ, 60 ປີ ເປົ່າຂຸຍບໍ່ດັງ, 70 ປີ ເນື້ອໜັງເປັນຫ່ວງ, 80 ປີນີ້ໜັກໜວກມາໂຫ, 90 ປີ ລູກຫຼານດູນັ່ງຮ້ອງໄຫ້, 100 ປີ ໄຂ້ກະຕາຍ ບໍ່ໄຂ້ກະຕາຍ. ນີ້ເນາະ ເຫັນບໍ່? ເພິ່ນເວົ້າໄວ້ອາຍຸສັງຂານຊີວິດຂອງຄົນເຮົາ ນີ້ມັນບໍ່ທ່ຽງ. ອັນນີ້ຄືປະການທີໜຶ່ງເນາະ. ປະການທີສອງກໍຄື ໜີໄຂ້ບໍ່ພົ້ນ. ຄົນເຮົາເກີດຂຶ້ນມາ ບໍ່ວ່າຊິກິນອາຫານລາຄາແພງປານໃດກໍຕາມເນາະແມ່ຍ່າ ກໍຕ້ອງເປັນຫວັດ ເປັນໄອ ເປັນໄຂ້ ເປັນປ່ວຍ. ໂດຍສະເພາະຄູ່ມື້ນີ້ໂລກໄພໄຂ້ເຈັບມັນກໍຫຼາຍ, ບັ່ນທອນອາຍຸຊີວິດສັງຂານຂອງຄົນເຮົາກໍໜ້ອຍລົງເນາະ. ຊິຮອດ 100 ປີນີ້ກໍຍາກເດ້ ຄູ່ມື້ 70 ປີ 60 ປີນີ້ກໍຍາກເນາະ, ສັງຂານບໍ່ເອື້ອອຳນວຍ. ນີ້ແຫຼະ ເພິ່ນຈັ່ງໃຫ້ເຮົາໄດ້ພິຈາລະນາເດີເນາະແມ່ຍ່າ, ໜີແກ່ບໍ່ໄດ້ ໜີໄຂ້ບໍ່ພົ້ນ. ແລ້ວກໍປະການທີສາມ ທຸກຄົນຕ້ອງຕາຍ. ນີ້ເຫັນບໍ່ ເພິ່ນໃຫ້ເຮົາພິຈາລະນາເນາະ. ເຖິງຄາວຕາຍແນ່ ຢາແກ້ບໍ່ມີ ວ່າເນາະ, ຕາຍແນ່ເປັນຜີ ໜີກັນບໍ່ພົ້ນ. ຈະເປັນພະລາຊາ ຫຼື ມະຫາໂຈນ ຕ້ອງຖິ້ມກາຍສະກົນສູ່ເຊີງຕະກອນ. ເຖິງຄາວມ້ວຍ ບໍ່ມີຜູ້ໃດຊິຊ່ວຍເຮົາໄດ້, ຕໍ່ໃຫ້ເຫາະຂຶ້ນໄປບົນສວງສະຫວັນ ກະຈຳຕ້ອງພາກຈາກວິມານ ພະຍົມມະບານນີ້ ເພິ່ນບໍ່ຮັບສິນບົນນີ້ເນາະ. ນີ້ຮອດເວລາຄາວຕາຍ ໜີບໍ່ໄດ້ ໜີບໍ່ມົ້ມ ກົ້ມບໍ່ຫວິດເນາະ ຄົນເຮົາ. ເພິ່ນຈະວ່າໃຫ້ພິຈາລະນາ ແລ້ວກະເອົາສິນ ເອົາທຳ ເອົາຄຸນງາມຄວາມດີນີ້ ເປັນທີ່ເພິ່ງ ເປັນສະລະນະເດີແມ່ຍ່າ. ເວລາໃກ້ຊິດັບຈິດ ເວລາໃກ້ຊິຕາຍ ໃຫ້ນຶກເຖິງພຸດໂທ ທຳໂມ ສັງໂຄ ໃຫ້ນຶກເຖິງພະລັດຕະນະໄຕ ເປັນທີ່ເກາະ ເປັນທີ່ກ່ຽວ ເປັນທີ່ຍຶດໜ່ຽວຈິດໃຈ ບໍ່ໃຫ້ຈິດໃຈເຮົາເສົ້າໝອງຫັ້ນນະ ເວລາກ່ອນຊິດັບຈິດໄປ. ບາງຄົນນີ້ບໍ່ເຄີຍຝຶກຈິດຝຶກໃຈ ບໍ່ເຄີຍເຂົ້າວັດເຂົ້າວາ ທຳບຸນທຳກຸສົນ ນັ່ງຈະເລີນສະມາທິພາວະນາແຜ່ເມດຕາ ເວລາຊິດັບຈິດໄປລະມັນທໍລະມານເດ້ ຄົນທີ່ບໍ່ເຄີຍຝຶກ ບໍ່ເຄີຍຫັດ ເໝືອນກັບຄົນທີ່ບໍ່ໄດ້ຝຶກລອຍນ້ຳເນາະແມ່ຍ່າ. ພໍຮອດເວລາເຮືອລົ້ມເຮືອຈົມ ມັນກະລອຍນ້ຳບໍ່ເປັນ ກະຈົມນ້ຳຕາຍ. ອັນນີ້ຄືກັນ ຖ້າເຮົາບໍ່ເຄີຍຝຶກເຄີຍຫັດ ເວລາໃກ້ຊິຕາຍນີ້ກະລຳບາກເດ້. ເພິ່ນຈັ່ງເວົ້າໄວ້ເນາະ ມັນມີແມ່ໃຫຍ່ໜຶ່ງ ເຫັນບໍ່ ເວລາບໍ່ເຂົ້າວັດເຂົ້າວາເນາະ ໄປຫາງົມແຕ່ຫອຍ ເວລາລາວໃກ້ຊິຕາຍມາກະ ອີ່ແມ່ ສຳມາອະລະຫັງເດີ ສຳມາອະລະຫັງເດີ. ລາວກໍບໍ່ໄດ້ຕິ ລາວບໍ່ເຄີຍຝຶກເນາະ ສຳມາອະລະຫອຍ ສຳມາອະລະຫອຍ ລາວກໍນຶກເຖິງຫອຍລາວຢູ່. ຖ້າແບບນີ້ນີ້ຈົບແລ້ວເດ້ເນາະ ໄປເກີດເປັນຫອຍແລ້ວນີ້ ເປັນສັດແຫຼະ ສັດເດຍລະສານ ເຫັນບໍ່? ນີ້ເພິ່ນຈະວ່າໃຫ້ເຮົາຝຶກ ເຮົາຫັດ ເຮົາແອບເນາະ ນຳພໍ່ແມ່ຄູບາອາຈານ ເວລາໃກ້ຊິຕາຍແລ້ວ ຈິດໃຈຂອງເຮົາມັນກໍຈັ່ງຊິໄປສູ່ສຸຄະຕິໂລກສະຫວັນຊັ້ນຟ້າ. ຈິດໃຈບໍ່ເສົ້າໝອງ ເພາະວ່າມີພະລັດຕະນະໄຕເປັນທີ່ຍຶດໜ່ຽວຈິດໃຈໃຫ້ເຮົາໄດ້ເບີກບານກ່ອນຊິດັບຈິດໄປ. ອັນນີ້ກໍໃຫ້ເຮົາໄດ້ຝຶກເດີເນາະແມ່ຍ່າ. ປະການທີສາມເນາະ ເພິ່ນວ່າ ທຸກຄົນເຮົາຕ້ອງຕາຍ. ຄວາມຕາຍນີ້ມັນບໍ່ໄດ້ເລືອກໃດ ເລືອກຊັ້ນວັນນະ ເລືອກພາວະພາສາເນາະ ຊິເປັນໂງ່ເຂົາເບົາປັນຍາ ນັກປາດບັນດິດບັນພະສິດ ຫຼື ຄະລະຫັດກໍຕ້ອງຕາຍ. ບໍ່ໄດ້ວ່າຜູ້ເຖົ້າຊິຕາຍກ່ອນຜູ້ໜຸ່ມ ບໍ່ແມ່ນໃດ. ບໍ່ມີຫຍັງມາກາລັນຕີເນາະ ໂຕນີ້. ລາງຄົນຜູ້ໜຸ່ມໄປກ່ອນຜູ້ເຖົ້າກໍມີເນາະ ແຕ່ກໍບໍ່ແນ່ນອນໃດ ຄວາມຕາຍນີ້ ມັນບໍ່ມີນິມິດໝາຍເນາະ ບໍ່ມີແນວຈະບອກ ສະພາບແຫ່ງຄວາມຕາຍ. ແລ້ວກໍສຸດທ້າຍນີ້ເຮົາກໍຕ້ອງຕາຍເດ້ແມ່ຍ່າ. ເພາະສະນັ້ນເຮົາເກີດມາໃນໂລກນີ້ກໍມາຢູ່ຊົ່ວຄູ່ຊົ່ວຄາວ ບໍ່ໄດ້ຢູ່ຖາວອນ. ສິ່ງທີ່ຈະຢູ່ຖາວອນກໍຄືຄຸນງາມຄວາມດີແຫຼະ ກັບກະດູກເດ້ແມ່ຍ່າ. ເຂົາຊິໄດ້ໃສ່ໂກດໂຫຼໄວ້ ບັນຈຸໄວ້ໃນທາດເນາະ ເທົ່ານັ້ນແຫຼະຊິໄດ້ຝາກໄວ້. ໄປແຕ່ຮ່າງກາຍ ແຕ່ວ່າຈິດວິນຍານນີ້ ຖ້າຍັງບໍ່ໝົດກິເລດ ກໍຕ້ອງເດີນທາງໄປຕໍ່ໄດ້ໃນວັດຕະສົງສານ 31 ພົບ 31 ພູມເນາະ ບໍ່ວ່າຊິໄປພູມໃດ ມັນຍາກ. ເພາະສະນັ້ນໃຫ້ເຮົາໄດ້ບໍ່ປະໝາດເນາະ ໃຫ້ພ້າວສ້າງຄຸນງາມຄວາມດີໄວ້ ເຖິງຄາວຕາຍໄປບຸນກຸສົນນີ້ແຫຼະ ຈະເປັນທີ່ຈັ້ງທີ່ເພິ່ງ ແລະກະເປັນມິດຢ່າງແທ້ຈິງຂອງຄົນເຮົາທັງຫຼາຍ ທີ່ບໍ່ຖິ້ມບໍ່ປະເຮົາໄປທາງໃດເນາະແມ່ຍ່າ. ອັນນີ້ຄືຄວາມຕາຍເນາະ ແລະກະປະການທີສີ່ ແລະກະເຮົາເກີດຂຶ້ນມາແລ້ວກະຕ້ອງພັດພາກຈາກຂອງຮັກ ຂອງຈະເລີນໃຈເນາະ. ເພິ່ນຈະເວົ້າວ່າຊີວິດຂອງຄົນເຮົານີ້ ບໍ່ຈາກເປັນກໍຈາກຕາຍເດ້ແມ່ຍ່າ, ບໍ່ຈາກກັນດ້ວຍຮ້າຍກໍຈາກກັນດ້ວຍດີ, ບໍ່ຈາກກັນມື້ນີ້ກໍຈາກກັນມື້ໜ້າ, ຊ້າຫຼືໄວເທົ່ານັ້ນເດ້ ຊີວິດຂອງຄົນເຮົາເນາະ. ເພາະສະນັ້ນຕ້ອງທຳໃຈໄວ້ເດີ, ເຖິງຄາວຈາກ ເຖິງຄາວອັນ ເຮົາກໍຈັ່ງຊິບໍ່ເສົ້າໂສກຮ້ອງໄຫ້ເສຍໃຈ. ເຫັນບໍ່ ລາງຄົນເນາະ ຜົວຕາຍຮ້ອງໄຫ້ ເມຍຕາຍຮ້ອງໄຫ້. ພຸດທະເຈົ້າເພິ່ນວ່າບໍ່ຄວນທີ່ຈະຮ້ອງໄຫ້ໂສກເສົ້າລຳພັນລຳພຶງເດ້. ເພາະວ່າຄົນກໍຕາຍໄປແລ້ວເນາະ ບໍ່ສາມາດທີ່ຈະກັບຄືນມາໄດ້ອີກ. ສິ່ງທີ່ເຮັດໄດ້ກໍຄືບຸນກຸສົນ ເຮັດໃຫ້ເຂົາເນາະ ອຸທິດໃຫ້ເຂົາ. ອັນນີ້ເພິ່ນເວົ້າໄວ້ ລາງຄົນຜົວຕາຍຮ້ອງໄຫ້ເນາະແມ່ຍ່າ. ອັນນີ້ບົ່ງບອກເຖິງວ່າບໍ່ໄດ້ທຳໃຈໄວ້ກ່ອນເນາະ ວ່າຊິພັດພາກ. ພໍຮອດເວລານັ້ນເນາະ ເຖິງແລ້ວມັນກະທຳໃຈຍາກ ທຳໃຈລຳບາກ. ແຕ່ຖ້າຫາກວ່າເຮົາທຳໃຈໄວ້ກ່ອນ ໂອ້ຍ ມື້ໜຶ່ງກໍຕ້ອງໄດ້ພັດພາກ ໄດ້ຈາກກັນໄປ. ສິ່ງທີ່ສຳຄັນກໍຄືເຮັດດີຕໍ່ກັນໄວ້ຫຼາຍໆເນາະ, ເວລາຈາກກັນແລ້ວມັນກໍຈັ່ງຊິບໍ່ເສົ້າໂສກ ບໍ່ເສຍໃຈໃນພາຍຫຼັງເດ້ ຍາດໂຍມ. ອັນນີ້ຄືປະການທີສີ່ເນາະ ແລະກໍປະການສຸດທ້າຍ ປະການທີຫ້າ ທຸກຄົນເກີດມາແລ້ວກໍຕ້ອງເປັນໄປຕາມກຳ. ກຳລິຂິດເນາະ, ຄົນເຮົາເກີດມານັ່ງຢູ່ໃນສາລານີ້ ໜ້າຕາບໍ່ຄືກັນນີ້ ເປັນຍ້ອນຫຍັງ? ຍ້ອນບຸນຍ້ອນກຳທີ່ໄດ້ເຮັດມາໃນອະດີດເດ້ ເຮັດມາບໍ່ຄືກັນເນາະ. ບາງຄົນກະເຮັດບຸນຫຼາຍ ກະໄດ້ເກີດມາໃນຖານະທີ່ສູງແດ່ ເປັນຄົນລ່ຳຄົນລວຍ. ບາງຄົນເຮັດບາບກຳໃນຊາດກ່ອນເກີດຂຶ້ນມາ ກະໄປເກີດໃນຕະກຸນທີ່ທຸກຍາກລຳບາກນີ້ເນາະ ເກີດຂຶ້ນມາໜ້າຕາກະບໍ່ຄືກັນ. ລາງຄົນກະຂີ້ເລ່ຂີ້ຮ້າຍ ລາງຄົນກະສວຍສົດງົດງາມ ເຫັນບໍ່? ມັນບໍ່ຄືກັນ. ຍ້ອນຫຍັງ? ເປັນຍ້ອນບຸນຍ້ອນກຳເນາະ ນຳເຮົາມາຈັດສັນໃຫ້ເຮົາໄດ້ມາພົບມາພໍ້ ໄດ້ມາເຮັດ ໄດ້ມາສ້າງບຸນສ້າງກຸສົນຮ່ວມກັນນີ້ເນາະ ເພິ່ນເວົ້າໄວ້. ເພາະສະນັ້ນເພິ່ນວ່າເກີດມາຈົນນີ້ຢ່າໂທດພໍ່ແມ່ ຍາມຍ່ຳແຍ່ຢ່າໂທດດິນຟ້າອາກາດ ເຖິງລຳບາກຢ່າໂທດໂຊກຊະຕາ. ເກີດມາແລ້ວກໍຕ້ອງພ້າວເຮັດກຸສົນຄຸນງາມຄວາມດີໄວ້ເດີແມ່ຍ່າ ບໍ່ປະໝາດໃດ໋. ເພາະວ່າບຸນກຸສົນນີ້ມັນຈະບໍ່ຖິ້ມບໍ່ປະເຮົາໄປທາງໃດ ເປັນມິດທີ່ແທ້ຈິງ ເປັນຍາດທີ່ແທ້ຈິງ ສົ່ງເຮົາໄປທຸກພົບທຸກຊາດ ບໍ່ຄືຊັບສົມບັດພາຍນອກທີ່ເຮົາຫາມາໄດ້ ເງິນຄຳກຳແກ້ວເນາະ. ຄືຢ່າງເງິນນີ້ເນາະ ສົ່ງເຮົາໄດ້ແຄ່ໂຮງໝໍໂຮງພະຍາບານ ສ່ວນລູກສ່ວນຫຼານນີ້ສົ່ງໄດ້ແຄ່ຫໍພະເມນ ຫຼືວ່າຊົງຕະກອນ ແຕ່ວ່າບຸນກຸສົນນີ້ຈະເປັນທຶນເປັນຮອນ ສົ່ງເຮົາໄດ້ທຸກພົບທຸກຊາດ ບໍ່ຈາກບໍ່ປະເຮົາໄປທາງໃດເດີ. ອັນນີ້ກໍຂໍຝາກໄວ້ເນາະ ທຳມະກໍຄືຊິສົມຄວນແກ່ເວລາເນາະ ໃນການໃຫ້ທຳມະ ອາດຈະເວລາບໍ່ຫຼາຍເນາະ ແຕ່ຈິງກໍມີແນວຢາກເວົ້າໃຫ້ຟັງຕໍ່ໄປເນາະ ນິທານຊາດົກເປັນທຳມະຂໍ້ຄິດ ແຕ່ວ່າໜ້າຈະເວລາເຫຼືອບໍ່ ມັນຊິບໍ່ຍາວບໍ່ເນາະ ເທື່ອຈັກໂມງແລ້ວຂະນ້ອຍເດ້ ເວລາ 10 ໂມງ 47 ເນາະ. ເອົາອີກບໍ່ເນາະ ແມ່ຍ່າ ຕໍ່ບໍ່? ກໍຖືວ່ານັ່ງກໍອົດເອົາເດີເນາະ ປວດແຂ້ງປວດຂາກໍໄດ້ແມ່ຍ່າ ອົດທົນເນາະ ໃຊ້ຂັນຕິບາລະມີເນາະ ຂັນຕິທຳ ນຳສຸກມາໃຫ້ເດ້ ເກົ້າອົດເກົ້າເຍືອນ ຍັງຊິໄດ້ດອກຕອນຄ່ຳໄດ໋ແມ່ຍ່າ ຜູ້ໃດອົດໄດ້ເນາະ. ເພິ່ນຈັ່ງເວົ້າວ່າ ໃຫ້ຄ່ອຍອົດຄ່ອຍສາ ຢ່າສູ່ເຊົາວາງໄວ້ ຄັນວ່າເປັນຕາຫຍາບ ໃຫ້ທຳກິນເຜົາພັງ ຢ່າໄດ້ເຮັດເຂົ້າເມົາມົວເວົ້າບໍ່ດີ ໃຫ້ຄ່ອຍຄິດຄ່ອຍແກ້ ຄ່ອຍແກ່ຄ່ອຍດຶງເອົາເດີ ໃຫ້ຄ່ອຍອົດຄ່ອຍສາ ຢ່າສູ່ເຊົາວາງໄວ້ ຍັງຊິໄດ້ດອກຕອນຄ່ຳເນາະ ເອີ້ນວ່າ ໃຫ້ອົດທົນໄວ້ ໃຫ້ສ້າງບາລະມີຫຼາຍໆເນາະ ອົດທົນ ອົດກັ້ນ ເປັນທຳເຜົາກິເລດ ເປັນເຄື່ອງນຳໃຫ້ເຮົາໄດ້ເກີດສະຕິເກີດປັນຍາ. ເພາະສະນັ້ນກະເພິ່ນວ່າເວລາຍັງຫຼາຍເນາະ ກະຊິໄດ້ນຳເອົານິທານຊາດົກມາເວົ້າໃຫ້ແມ່ຍ່າທັງຫຼາຍໄດ້ຟັງເນາະ ເປັນຂໍ້ຄິດ. ການນິທານຊາດົກນີ້ປາກົດຢູ່ໃນທີຄະຊາດົກເນາະ ທີຄະວຸດກຸມານຊາດົກ. ນິທານເລື່ອງນີ້ເພິ່ນເວົ້າເຖິງການບໍ່ຜູກອາຄາດພະຍາບາດຈອງເວນຊຶ່ງກັນແລະກັນໄດ໋ແມ່ຍ່າ. ຖ້າຜູ້ໃດຜູກອາຄາດຈອງເວນນີ້ ເຈົ້າກຳນາຍເວນກໍຊິຫຼາຍເນາະ ນຳມາແກ້ແຄ້ນ ນຳມາຜູກກຳຜູກອາຄາດທຸກພົບທຸກຊາດ. ເພິ່ນຈະເວົ້າວ່າບໍ່ໃຫ້ເຮົາຜູກກຳຜູກເວນເນາະ ໃຫ້ປ່ອຍວາງ. ພຸດທະເຈົ້າກໍຕັດໄວ້ໄດ້ວ່າ ອັບພະຍາປັດສັງ ສຸຂັງໂລເກ ການບໍ່ບຽດບຽນກັນນີ້ເປັນຄວາມສຸກໃນໂລກ. ຖ້າຄົນເຮົານີ້ຮູ້ຈັກໃຫ້ອະໄພກັນ ບໍ່ບຽດບຽນກັນ ໂລກຂອງເຮົານີ້ມັນກະຊິໜ້າຢູ່ເນາະແມ່ຍ່າ ມັນກະຈະມີແຕ່ຄວາມສຸກຄວາມຈະເລີນ ບໍ່ມີຂະໂມຍ ບໍ່ມີພວກຂີ້ລັກ ບໍ່ມີພວກບໍ່ດີຈັ່ງຊີ້ ສັງຄົມນີ້ມັນກະຈະສະຫງົບສຸກໄດ໋ແມ່ຍ່າ. ຖ້າບໍ່ມີຂີ້ລັກຈັ່ງຊີ້ເນາະ ກະຈະຢູ່ສຳບາຍ ມີສິ່ງມີຂອງປະໄວ້ໃນບ້ານໃນເຮືອນ ບໍ່ໄດ້ລັອກປະຕູກໍບໍ່ຫາຍເນາະ ປະເງິນປະຄຳໄວ້. ແຕ່ຖ້າວ່າມີຄົນບໍ່ດີ ມີຄົນຂີ້ລັກງັດແງະ ໂອ້ຍ ລຳບາກເນາະ ບ້ານເມືອງກໍວຸ່ນວາຍ ປະເທດຊາດບ້ານເມືອງກໍເດືອດຮ້ອນ. ຍ້ອນຫຍັງ? ຍ້ອນວ່າຄົນບໍ່ມີສິນມີທຳ. ເພາະສະນັ້ນ ນິທານເລື່ອງນີ້ເພິ່ນຈັ່ງຕັດໄວ້ວ່າ ບໍ່ໃຫ້ຜູກກຳຜູກເວນກັນເນາະ ແລະກໍໃຫ້ປ່ອຍວາງຈິດໃຈຂອງເຮົານີ້ກະຈະມີຄວາມສຸກໄດ໋ແມ່ຍ່າ. ຄືຢ່າງພຸດທະເຈົ້າເພິ່ນຕັດໄວ້ເນາະ ຕັດເຖິງເລື່ອງຂອງພະເຈົ້າກາສີພົມມະທັດເນາະ ຄອງເມືອງພາລານະສີ. ເມືອງພາລານະສີນີ້ສົມບູນໄປດ້ວຍອາຫານ ພືດພັນທັນຍາຫານ ສົມບູນດ້ວຍເຂົ້າກ້າ ການລ້ຽງຊີບ ການຫຍັງກະສະດວກສຳບາຍ. ແຕ່ວ່າມັນມີອີກເມືອງໜຶ່ງເນາະ ເມືອງຂອງພະເຈົ້າທີຄິຕິໂກສົນ ກະເປັນເມືອງໂກສົນທີ່ປົກຄອງໂດຍພະເຈົ້າທີຄິຕິໂກສົນເນາະ ປົກຄອງໃນແວ່ນແຄວ້ນ. ບາດນີ້ພະເຈົ້າພົມມະທັດນີ້ກໍເລີຍຊິຍົກທັບເສນາອາມາດໄປຍຶດຕີເນາະ ໃນເມືອງຂອງພະເຈົ້າທີຄິຕິໂກສົນນີ້ນະແມ່ຍ່າ. ເພາະວ່າປົກກະຕິພະລາຊານີ້ ຖ້າຫາກວ່າເປັນພະລາຊານີ້ ຕ້ອງຍົກທັບຈັບເສິກ ຕ້ອງທຳການສົງຄາມຫັ້ນນະ ເພື່ອວ່າຈະຍຶດເມືອງນັ້ນຂຶ້ນເປັນເມືອງຂອງເຈົ້າຂອງຫັ້ນນະ ໃນການປົກຄອງ. ກໍເລີຍຍົກທັບຈັບເສິກໄປດ້ວຍເສນາອາມາດໝູ່ໃຫຍ່ ກໍເລີຍໄປລ້ອມເມືອງຂອງພະເຈົ້າທີຄິຕິໂກສົນນີ້ເນາະໄວ້. ພະເຈົ້າເມືອງນີ້ກັບພະມະເຫສີກໍເລີຍໄດ້ຫຼົບໜີ ແປງກາຍອອກມາເນາະ ເປັນຄົນຫາບຟືນ ກໍເລີຍແຕ່ງໂຕອອກມາແລ້ວກໍໄປຫຼົບ ຊ່ອນໂຕຢູ່ໃນໂຮງໝໍ້ ໂຮງຊ່າງປັ້ນໝໍ້ ກໍເລີຍໄປຢູ່ຫັ້ນປະມານເດືອນໜຶ່ງສອງເດືອນ ກໍເລີຍໄດ້ ພະມະເຫສີກໍເລີຍຕັ້ງຄັນນະຍະ ຄອດລູກອອກມາ ກໍເລີຍຕັ້ງຊື່ວ່າທີຄາວຸກຸມານ ແປວ່າຜູ້ມີອາຍຸຍືນ. ທີຄາແປວ່າຍາວເນາະ ເປັນພາສາບາລີ, ກຸມານກໍຄືເດັກນ້ອຍ ກໍຄືເດັກນ້ອຍທີ່ມີອາຍຸຍືນຫັ້ນນະ. ຫຼັງຈາກນັ້ນລາວກໍເລີຍຄິດເນາະວ່າ ກໍຊິສົ່ງລູກນີ້ໄປຮຽນສຶກສາສິລະປະຢູ່ທີ່ເມືອງຕາກະສິລາ ກໍເລີຍສົ່ງທີຄາວຸກຸມານນີ້ໄປເນາະ ສຶກສາ. ເພາະວ່າການຊິເປັນນັກປົກຄອງນີ້ ມັນກໍຕ້ອງມີຄວາມຮູ້ ມີປັນຍາເນາະ. ເພາະວ່າເມືອງຕາກະສິລານີ້ເປັນບ່ອນສຶກສາສາດຕ່າງໆ ແມ່ນຫຍັງ ຄວາມຮູ້ຕ່າງໆຫັ້ນນະ. ພຸດທະເຈົ້າຂອງເຮົາກໍໄປສຶກສາຢູ່ນີ້ໄດ໋ 18 ສາດເນາະ ຈົບມາ ເປັນບ່ອນສຶກສາຄວາມຮູ້. ແຕ່ຖ້າຜູ້ໃດໄປສຶກສາຢູ່ເມືອງຕາກະສິລາຈົບມານີ້ ຖືວ່າເກັ່ງເນາະ, ບໍ່ວ່າຈະທາງດ້ານຕໍ່ສູ້ກໍດີ ທາງດ້ານປົກຄອງກໍດີ ທາງດ້ານບໍລິຫານກໍດີ ເກັ່ງເນາະ. ກໍເລີຍໄປສຶກສາໄດ້ຫຼາຍຟ້າຫຼາຍປີກໍກັບມາ. ກັບມາບາດນີ້ເຫັນພໍ່ແມ່ເຈົ້າຂອງນີ້ຖືກຈັບແມ່ນຫຍັງ ຖືກພະເຈົ້າພົມມະທັດນີ້ນະຈັບ ຊິໄດ້ທຳການປະຫານ ກໍເລີຍແຫ່ຮອບເມືອງ ແຫ່ຮອບເມືອງປະຈານສາກ່ອນນະ ສາມຮອບ ກ່ອນຊິນຳໄປສູ່ແດນປະຫານ. ຫຼັງຈາກແຫ່ແລ້ວກໍເລີຍໄດ້ນຳພະລາຊະບິດາ ພະລາຊະມານດາຂອງລາວຂຶ້ນສູ່ແທ່ນປະຫານເນາະ. ໃນຂະນະທີ່ປະຫານນີ້ ລາວກໍເລີຍຮ້ອງໃສ່ທີຄາວຸກຸມານນີ້ເນາະ ວ່າຫຍັງ ລູກຮັກເອີຍເນາະ ທີຄາວຸກຸມານ ເຈົ້າຢ່າເຫັນແກ່ຍາວ ເຈົ້າຢ່າເຫັນແກ່ສັ້ນເດີລູກ ລາວວ່າຈັ່ງຊີ້ໄດ໋ແມ່ນຫຍັງ ເຕືອນສະຕິຂອງທີຄາວຸກຸມານຫັ້ນນະ. ຫຼັງຈາກລາວເວົ້າແລ້ວກໍເລີຍຖືກປະຫານເນາະ ຖືກປາດຄໍ ເທິງພໍ່ເທິງແມ່. ທີຄາວຸກຸມານກໍຢືນເບິ່ງຢູ່ດ້ວຍຄວາມຮ້ອງໄຫ້ ຊ່ອຍຫຍັງບໍ່ໄດ້ຫັ້ນນະ ເພາະວ່າທະຫານຫຼາຍ. ຫຼັງຈາກນັ້ນລາວກໍຄິດຢາກແກ້ແຄ້ນໄດ້ແມ່ນຫຍັງ ຫາໂອກາດຫາເວລາ ຊິເຂົ້າໄປແກ້ແຄ້ນພະເຈົ້າກາສີພົມມະທັດນີ້ນະ ຫາໂອກາດ ກໍເລີຍໄປຂໍຢູ່ນຳຄົນລ້ຽງມ້າລ້ຽງຊ້າງເນາະ ຂອງພະລາຊາ ເປັນລູກຮັກຢູ່ຫັ້ນ. ແຕ່ວ່າທີຄາວຸກຸມານນີ້ ລາວເກັ່ງເລື່ອງການດີດພິນ ເກັ່ງເລື່ອງການຮ້ອງເພງ ເກັ່ງເລື່ອງການເປົ່າຂຸຍຫັ້ນນະແມ່ນຫຍັງ. ມື້ໜຶ່ງກໍເລີຍເປົ່າຂຸຍ ພະລາຊາໄດ້ຍິນກໍເລີຍວ່າ ໄປສືບເບິ່ງດູເນາະ ຂຸຍຜູ້ໃດຄືເປົ່າມ່ວນ ກໍເລີຍໄປສືບ ໃຫ້ເສນາອາມາດໄປສືບເບິ່ງ ກໍເລີຍໄດ້ເອົາເຂົ້າມາຢູ່ພະລາຊະວັງ ກໍເລີຍແຕ່ງຕັ້ງເປັນລູກຮັກ. ຫຼັງຈາກຫັ້ນກໍເລີຍ ທີຄາວຸກຸມານນີ້ໄດ້ໂອກາດ ໄດ້ແມ່ນຫຍັງ ຫາໂອກາດທີ່ຈະແກ້ແຄ້ນໃຫ້ພໍ່ໃຫ້ແມ່ຫັ້ນນະ ພະລາຊາອົງນີ້ຂ້າພໍ່ຂ້າແມ່ແລ້ວ ຫາໂອກາດ ມີມື້ໜຶ່ງກໍເລີຍໄດ້ໂອກາດບາດນີ້ແມ່ນຫຍັງ ເພາະວ່າພະລາຊານີ້ຊິສະເດັດໄປລ່າສັດໃນປ່າ ກໍເລີຍໃຫ້ທີຄາວຸກຸມານນີ້ເປັນຜູ້ຂັບລົດ ຂັບລົດມ້າ ກໍເລີຍ ທີຄາວຸກຸມານກໍໄດ້ໂອກາດ ກໍເລີຍພາພະລາຊາ ເສນາອາມາດກໍຕິດຕາມໄປ. ແຕ່ວ່າໃນຂະນະທີ່ຕິດຕາມໄປ ລາວກໍຕີລົດມ້າເນາະ ໃຫ້ມັນແລ່ນໄວໆ ໃຫ້ທະຫານນີ້ຕາມບໍ່ທັນຫັ້ນນະ ກໍເລີຍເຂົ້າໄປໃນປ່າລຶກ ກໍຢູ່ສອງຕໍ່ສອງເນາະ ກັບພະລາຊາ ພະເຈົ້າພົມມະທັດ ກໍເລີຍໄດ້ໂອກາດ ພະຍາມໄດ້ໂອກາດ ພະລາຊາກໍເມື່ອຍ ຫຼັງຈາກຂີ່ລົດມ້າມາ ກໍເລີຍນອນໃນຕັກຂອງທີຄາວຸກຸມານ. ທີຄາວຸກຸມານກໍເລີຍວ່າໄດ້ໂອກາດ ລໍໂອກາດມາທີ່ຈະແກ້ແຄ້ນ ຫາໂອກາດນີ້ມານີ້ ຖືວ່າຕະຫຼອດຊີວິດເນາະ ພໍໄດ້ໂອກາດກໍເລີຍຈັບພະຂັນ ຫຼືວ່າດາບຂຶ້ນຊິປາດຄໍພະລາຊານີ້ນະ ແມ່ນຫຍັງ ກຳລັງນອນຫຼັບຢູ່. ແຕ່ກໍນຶກເຖິງຄຳພໍ່ນີ້ນະ ໂອວາດຂອງພໍ່ທີ່ຕັກເຕືອນນັ້ນ ທີຄາວຸກຸມານ ເຈົ້າຢ່າເຫັນແກ່ຍາວ ເຈົ້າຢ່າເຫັນແກ່ສັ້ນເດີລູກເອີຍ ລູກຮັກ ນີ້ເນາະ ກໍເລີຍເຮັດບໍ່ລົງແມ່ຍ່າ ກໍເລີຍເຮັດບໍ່ລົງ ບໍ່ກ້າ ກໍເລີຍຕັດສິນໃຈບໍ່ກ້າຂ້າຫັ້ນນະ. ຫຼັງຈາກນັ້ນພະລາຊາກໍຕື່ນຂຶ້ນມາ ກໍເລີຍເຫັນທີຄາວຸກຸມານນີ້ ຊິຕັດຄໍຫັ້ນນະ ຕອນສະເດີດຕື່ນຂຶ້ນມາ ກໍເລີຍຢ້ານຕາຍ ກໍເລີຍຂໍໃຫ້ພະເຈົ້າທີຄາວຸກຸມານນີ້ໃຫ້ຊີວິດເນາະ. ບາດນີ້ເພິ່ນກໍເລີຍພະລາຊະທານຊີວິດໃຫ້ ກໍບໍ່ຜູກກຳຜູກເວນກັນໄວ້ນະ. ພະລາຊາກໍບໍ່ໄດ້ຕາຍບາດນັ້ນເນາະ. ບາດນີ້ພະເຈົ້າທີຄາວຸກຸມານກໍບໍ່ໄດ້ຕາຍ ກໍໃຫ້ອະໄພກັນ. ບາດນີ້ປະເດັນສຳຄັນມັນຢູ່ບ່ອນນີ້ ບາດນີ້ເນາະ ແມ່ນຫຍັງ? ຄຳວ່າບໍ່ໃຫ້ເຫັນແກ່ຍາວ ບໍ່ໃຫ້ເຫັນແກ່ສັ້ນນີ້ຄືຫຍັງແມ່ນຫຍັງ? ຄວາມໝາຍຂອງມັນ ໂອວາດພໍ່ຂອງລາວ. ຄຳວ່າບໍ່ໃຫ້ເຫັນແກ່ຍາວນີ້ ກໍຄືບໍ່ໃຫ້ຜູກກຳຜູກເວນແມ່ນຫຍັງ ຕໍ່ກັນແລະກັນເນາະ. ມັນຈະເປັນເວນເປັນກຳບໍ່ຈົບບໍ່ສິ້ນ ສືບກັນໄປຕໍ່ເນື່ອງ ບໍ່ຈົບຈັກເທື່ອ. ນີ້ເພິ່ນຈັ່ງວ່າບໍ່ໃຫ້ເຫັນແກ່ຍາວເດີລູກເນາະ. ຈັ່ງວ່າລາວລະນຶກເຖິງໂອວາດຄຳສອນຂອງພໍ່ລາວຕັກເຕືອນ. ແລ້ວກໍຄຳວ່າບໍ່ໃຫ້ເຫັນແກ່ສັ້ນຄືຫຍັງ? ບໍ່ໃຫ້ທຳລາຍມິດທີ່ເຄີຍຮັກ ທີ່ເຄີຍໄວ້ໃຈກັນຫັ້ນນະ. ຄັນຫາກວ່າເຮົາໄປທຳລາຍມິດ ເຮົາກໍຖືວ່າເຫັນແກ່ສັ້ນເນາະ ແມ່ນຫຍັງ? ອັນນີ້ຄືຄວາມໝາຍເນາະ ຂອງຄຳ. ອັນນີ້ນິທານເລື່ອງນີ້ຟັງແລ້ວໄດ້ຂໍ້ຄິດແນວໃດແມ່ນຫຍັງ? ອັນນີ້ເວົ້າໄວຂະໜາດໃດນີ້ ຢ້ານມັນບໍ່ທັນເວລາເນາະ. ໄດ້ຂໍ້ຄິດກໍໜຶ່ງ ການໃຫ້ອະໄພກັນ ມັນກໍໄດ້ຊີວິດເນາະ ກໍບໍ່ໄດ້ຜູກເວນຜູກກຳກັນ. ຄືຢ່າງພະເຈົ້າທີຄາວຸກຸມານນີ້ ລາວກໍໄດ້ຄອງເມືອງ ແລະກໍໄດ້ພະລາຊະທິດາຂອງພະເຈົ້າພົມມະທັດມອບໃຫ້ ກໍໄດ້ປົກຄອງເມືອງ ແລະກໍໄດ້ຊີວິດ ແລະກໍໄດ້ອາຍຸ ໄດ້ຄວາມເມດຕາຮັກແພງກັນ. ອັນນີ້ຄືຄວາມໄດ້ເນາະ. ເຮົາຄືກັນ ຢ່າຜູກກຳຜູກເວນເດີເນາະ ແມ່ຍ່າ ຢ່າເຫັນແກ່ຍາວ ຢ່າເຫັນແກ່ສັ້ນເດ້. ຄືຢ່າງໂອວາດຂອງພະເຈົ້າທີຄິຕິໂກສົນນີ້ເນາະ. ຖ້າຫາກວ່າເຫັນແກ່ຍາວ ເຫັນແກ່ສັ້ນນີ້ ໂອ້ ຍາກ ສັງຄົມປະເທດຊາດບ້ານເມືອງເຮົາເນາະ ບໍ່ຈົບບໍ່ສິ້ນ ຕ້ອງທຳລາຍກັນ ຕ້ອງເຂັ່ນຂ້າກັນ ຕ້ອງບຽດບຽນກັນ ເອົາລັດເອົາປຽບ ມືຜູ້ໃດຍາວ ສາວໄດ້ສາວເອົາເນາະ ບໍ່ມີຄວາມເມດຕານີ້ ສັງຄົມກໍຢູ່ຍາກໄດ້ລຳບາກເນາະ. ໂຕນີ້ກໍຝາກໄວ້ເນາະ ແມ່ຍ່າ ໃຫ້ມີເມດຕາຕໍ່ກັນ ຮັກແພງກັນ ໃຫ້ອະໄພກັນ ບໍ່ຖືໂທດໂກດກັນ ສັງຄົມກໍຈະຢູ່ເປັນສຸກ ແລະກະສິ່ງສຳຄັນກໍຄືໃຫ້ມີທຳມະຫຼາຍໆຫັ້ນແຫຼະເນາະ. ທຳມະຄືຄວາມດີ ທຳມະຄືທຳມະຊາດ ມັນແປໄດ້ຫຼາຍເນາະ. ທຳມະນີ້ມັນເປັນສິ່ງທີ່ດີເດ້ ທຳມະມັນດີເນາະ ເພິ່ນວ່າ ທຳມະເປັນຢາວິເສດອັນເຫຼືອລົ້ນ ທຳມະເປັນທາງພົ້ນຈາກສົງສານ ທຳມະເປັນບ່ວງພົ້ນຈາກໝູ່ມານ ທຳມະເປັນອາຫານຂອງຈິດໃຈ ນີ້ເນາະ ແມ່ຍ່າ ທຳມະນີ້ມັນດີເດ້. ເພາະສະນັ້ນກະຝາກໄວ້ເນາະ.